ສະບາຍດີ, ຂ້າພະເຈົ້າ ສຸພະໄຊ ກາງແສເນາະ, ຫົວໜ້າຄູຝຶກທີມຊາດລາວ U17. ສະບາຍດີ, ຂ້າພະເຈົ້າ ສອນວິໄລ ເຊຍວົງ ເປັນຜູ້ຊ່ວຍຄູຝຶກຂອງທີມຊາດລາວ U17. ກ່ອນອື່ນກໍເວົ້າເຖິງເກມທີ່ຜ່ານມາເນາະ, ຢ່າງແລກກໍຂໍຂອບໃຈເນາະ ທາງແຟນບານຈາກຊາວລາວທຸກຄົນເນາະ ທີ່ສົ່ງກຳລັງໃຈໃຫ້ນັກກິລາພວກເຮົາ ໃຫ້ເຮົາມີຄວາມຮຶກເຫີມ ມີຄວາມກະຕືລືລົ້ນໃນການແຂ່ງຂັນເນາະ. ເກມທີ່ຜ່ານມາເນາະ ພວກເຮົາກະເກັບໄຊຊະນະມາໄດ້ ສະກໍ 4 ຕໍ່ 3 ຈາກທີ່ທຸກຄົນຮູ້ກັນເນາະ. ກະເປັນຢ່າງໜຶ່ງກະຄືຕ້ອງຊົມເຊີຍທາງສະຕາຟທຸກຄົນທີ່ເຮັດວຽກໜັກນຳກັນ, ວິເຄາະຄູ່ຕໍ່ສູ້ ບໍ່ວ່າຈະເປັນເລື່ອງຂອງຍຸທທະວິທີຕ່າງໆຂອງເຂົາເນາະ. ສ່ວນທີມເຮົາກະມີການວາງແຜນກຽມເພື່ອແຂ່ງຂັນເນາະ, ແຕ່ວ່າກະສ່ວນຮູບເກມ ດຽວໃຫ້ອາຈານຕອງເວົ້າໃຫ້ຟັງວ່າເປັນຈັ່ງໃດແດ່. ເຈົ້າ, ສຳລັບຮູບເກມເນາະ ກ່ອນເບື້ອງຕົ້ນນີ້ ຂ້າພະເຈົ້າທີ່ຈະເດີນທາງມານີ້ ເວົ້າເບື້ອງຕົ້ນແລ້ວວ່າເນາະ ແນ່ນອນໃນກຸ່ມເຮົານີ້ແມ່ນ ເຮົາກ້າເວົ້າໄດ້ເລີຍວ່າເຮົານະເປັນຮອງທັງສາມປະເທດ, ແຕ່ບໍ່ແມ່ນເຮົາຊິບໍ່ດີເນາະ. ແຕ່ທັງນີ້ທັງນັ້ນເນາະ ຂ້າພະເຈົ້າກໍເບິ່ງໂດຍລວມ ໂດຍສະເພາະທີມງານຄູຝຶກເຮົາກໍມີການຈັດການວາງແຜນທີ່ດີເນາະ ສຳລັບແຕ່ລະແມັດ ແຕ່ລະແມັດເນາະ. ສຳລັບແມັດກັບຟີລິບປິນທີ່ຜ່ານມາທີ່ເຮົາຊະນະ 4-3 ຂ້າພະເຈົ້າກໍເວົ້າໄດ້ເບື້ອງຕົ້ນວ່າເນາະ ມັນບໍ່ງ່າຍສຳລັບນັດນີ້ ເພາະວ່າທີ່ຂ້າພະເຈົ້າໄດ້ເບິ່ງຄືນ ຢູ່ທີ່ແມັດທີ່ຟີລິບປິນເສຍໃຫ້ໄທ 5-1 ເນາະ ລ້ວນແລ້ວແຕ່ຄວາມຜິດພາດຂອງກອງຫຼັງທີ່ປະໝາດຄູ່ຕໍ່ສູ້ ແລະ ຂ້າພະເຈົ້າກໍບອກນັກກິລາວ່າ ເຮົາຊິຊະນະຈັກລູກກໍຕາມ ຂໍແຕ່ເປັນ 3 ແຕ້ມ ແຕ່ນ້ອງໆກໍເຮັດໄດ້ເນາະ. ຕ້ອງຂອບໃຈນ້ອງໆທີ່ສູ້ຈົນວິນາທີສຸດທ້າຍເນາະ ສູ້ຈົນເບິດລົມຫາຍໃຈ ຈົນໃຫ້ນ້ອງໆເຮົາ ທີມເຮົານີ້ໄດ້ຮັບໄຊຊະນະເຈົ້າ. ແຜນຕໍ່ໄປຄືແມັດທີ່ເຮົາຈະເຈີກັບໄທເນາະ, ອັນດັບແລກເຮົາກໍມາກວດເບິ່ງນັກກິລາເຮົາກ່ອນວ່າຜູ້ໃດມີຮ່າງກາຍເປັນແບບໃດແດ່ຈາກສອງແມັດທີ່ຜ່ານມາ, ເພາະວ່າເຮົາກໍໃຊ້ຜູ້ຫຼິ້ນຊຸດເກົ່າເກືອບທັງໝົດ ແລ້ວກໍເບິ່ງວ່າມີຜູ້ໃດມີການບາດເຈັບບໍ່ເນາະ, ກວດຄືນ ແລ້ວກໍກຽມແຜນກັນວ່າຊິມີແນວທາງຈັ່ງໃດແດ່. ແຕ່ວ່າເປົ້າໝາຍສຳຄັນຂອງພວກເຮົາຄືເຮົາຕ້ອງຊະນະ ແລ້ວກໍເຂົ້າຮອບເນາະ, ນີ້ຄືເປົ້າໝາຍຂອງພວກເຮົາ. ໂອເຄ ສ່ວນຍຸທທະວິທີການຫຼິ້ນທີ່ເຮົາຊິເຈີກັບໄທ ດຽວໃຫ້ອາຈານຕອງແນະນຳຕື່ມອີກບາດໜຶ່ງວ່າມີແນວທາງຈັ່ງໃດແດ່ເນາະ. ເຈົ້າ, ສຳລັບແມັດທີ່ເຈີໄທນີ້ ຂ້າພະເຈົ້າກ້າເວົ້າໄດ້ວ່າເຮົາອາດຈະເປັນຮອງທີມຊາດໄທເນາະ, ແຕ່ໂດຍເຮົາຊິສູ້ກັບທີມຊາດໄທ ຍ້ອນເຮົາມີຄວາມສາມັກຄີເນາະ. ຂ້າພະເຈົ້າເຊື່ອໝັ້ນແນ່ນອນເນາະ ບານໜ່ວຍກົມຍັງເກີດຂຶ້ນໄດ້ເນາະ, ເຮົາຈະຫຼິ້ນຕາມແທັກຕິກຍຸທທະວິທີທີ່ເຮົາຮຽນມາເນາະ. ເຮົາກະໄດ້ລົມກັບທາງໂຄດກຸງວ່າເຮົາຈະຫຼິ້ນແບບໃດເພື່ອຈະຕໍ່ສູ້ກັບທີມທີ່ລະດັບສູງກວ່າເຮົາໃຫ້ມີປະສິດທິພາບເນາະ. ແນ່ນອນວ່າເກມໃນມື້ນັ້ນນະ ເປັນເກມທີ່ມ່ວນທີ່ມັນເນາະ, ຕ່າງຝ່າຍຕ່າງຢາກໄດ້ 3 ແຕ້ມ. ແນ່ນອນເຮົາກໍຢາກໄດ້ 3 ແຕ້ມເພື່ອເຂົ້າຮອບສູ່ຕໍ່ໄປເນາະ. ໃນທັງນີ້ທັງນັ້ນ ຂ້າພະເຈົ້າກໍຕ້ອງຂໍຝາກແຟນບານລາວເນາະ ສົ່ງແຮງໃຈແຮງເຊຍໃຫ້ກັບນ້ອງໆທີມຊາດລາວ U17 ຂໍໃຫ້ຜ່ານຜ່າອຸປະສັກເນາະ, ເຖິງມັນຊິຍາກສ່ຳໃດກໍຕາມເນາະ, ຂ້າພະເຈົ້າເຊື່ອວ່າເຮົາຕ້ອງຜ່ານຜ່າອຸປະສັກນີ້ໄປໃຫ້ໄດ້ ແລະ ນຳໄຊຊະນະກັບສູ່ປະເທດລາວເນາະ. ສຸດທ້າຍເນາະ ກໍຂໍຂອບໃຈເນາະ ແຟນບານຊາວລາວເນາະ, ພວກເຮົາທາງສະຕາຟທຸກຄົນກໍເຫັນຄອມເມັນເນາະ ຄຳຊົມເຊີຍຈາກທາງແຟນບານທີ່ສົ່ງເຂົ້າມາ ກໍເປັນເກັບມາປັບປຸງແກ້ໄຂແຫຼະ ບາງຢ່າງຈາກບັນຫາຈາກແມັດຟີລິບປິນ, ບັນຫາຈາກແມັດທີ່ເຈີມຽນມາວ່າມີຫຍັງແດ່ ແລ້ວກໍເປົ້າໝາຍກັບໄທເຮົາຊິພັດທະນາໝ່ອງໃດໃຫ້ມັນດີຂຶ້ນເນາະ. ສຸດທ້າຍກໍຂອບໃຈຫຼາຍໆທີ່ຄອມເມັນມາໃຫ້ກຳລັງໃຈພວກເຮົາ. ຂອບໃຈ.